ເອົາພີ່ນ້ອງ ມື້ນີ້ກໍເປັນມື້ປິດທ້າຍເນາະ ຕອນແລງ ບ່າຍ 2 ບ່າຍ 3 ເນາະ ເປັນເວລາດີ ແຕ່ເປັນເວລາທີ່ແບບຮ້ອນແຮງອີ່ຫຼີມື້ນີ້ເນາະ ລົມກໍເພິ່ງມີມື້ນີ້ເນາະ ຫາຍາກຫຼາຍພຸ້ນລະພີ່ນ້ອງເອີຍ. ແລ້ວແລ້ວ ປູກປະມານ 3 ມື້ 4 ມື້ເນາະ ມື້ອື່ນຟັງເບິ່ງ ຊິໄປປູກສວນອັນຜູ້ເພິ່ນມາຊ່ອຍເນາະ. ໂອ້ ເຫຼືອບໍ່ທັນໄດ້ປູກແລ້ວພີ່ນ້ອງເອີຍ ອີກຈັກໜ້ອຍກໍຊິໄຖນາໂຕນັ້ນນະ. ໂອ້ຍ ໂອ້ ນີ້ກໍຜູ້ປູກຜູ້ຢາຍໃຫ້ເນາະ. ອັນນີ້ໃກ້ຖຽງພີ່ນ້ອງເອີຍ ແຕ່ກີ້ເປັນໄຮ່ນາເບິດແລ້ວແຖວນີ້ ແຕ່ກີ້ເປັນໄຮ່ນາ ຫຼຸດຈາກໄຮ່ນາມາເປັນຄອງປູກມັນເນາະ. ຕົ້ນໄມ້ໃຫຍ່ກໍຫຼາຍຢູ່ບ້ານບ່າວກ້ອງເນາະ ພໍໄດ້ຢູ່ໄດ້ເຊົາ ພໍໄດ້ຮົ່ມ ເຊົາຮົ່ມເຊົາຫ້ອຍແຫຼະພີ່ນ້ອງເອີຍ. ແຕ່ລະມື້ແຕ່ລະເວັນກໍໄດ້ ບາງຄົນມາຫາຢູ່ຫາກິນ ລຳນ້ອຍໆກໍຢ່າເອົາເວີຍ ທຳນາຍ ລຳນ້ອຍໆຖິ້ມໂລດ ກໍບໍ່ໄດ້ລະເວີຍ ໄດ້ມັນໄດ້ມຸນດອກແນວນະ. ເຮົາກໍມາຄຸມພະນັກງານເນາະ ໄປຕັດລຳມັນເກືອບບໍ່ແລ້ວ ກໍບໍ່ພໍພີ່ນ້ອງເອີຍ ລຳມັນກໍສຽວສຽດຂະໜາດເລີຍ ເກືອບບໍ່ພໍແລ້ວ ຄິດວ່າຂົນໃສ່ຈົນເບິດ ລຳນ້ອຍໆແນ່ໆກໍໄດ້. ອັນນີ້ເປັນມື້ສຸດທ້າຍ ທ້າຍສຸດເນາະ ທີ່ໄດ້ປູກມັນ ກະມື້ອື່ນເຮົາປູກຂອງໃຜເຮົາກໍບໍ່ສົນດອກ ຫຼືວ່າມື້ໃດກໍໄດ້ ວ່າແລ້ວແລ້ວກໍແລ້ວ ເມືອໃຜເມືອມັນແລ້ວເຮົາກໍໄດ້. ເຫຼືອອີກສວນໜຶ່ງພີ່ນ້ອງ ເຫຼືອສວນໜຶ່ງຢູ່ທົ່ງລຸ່ມພຸ້ນ ທົ່ງລຸ່ມພຸ້ນ. ປັນໂພດແລ້ວບາດນີ້. ອ້າວ ພີ່ນ້ອງເອີຍເນາະ ບັນຍາກາດເຮົາປູກ ມີແຕ່ພີ່ແຕ່ນ້ອງມາຊ່ອຍກັນ ນີ້ແຫຼະ ຫາແຮງ ຢູ່ໃສກໍບໍ່ສູ້ຫາແຮງ ພີ່ນ້ອງເຈົ້າຂອງຊ່ອຍກັນ ມິດຕະພາບດີໆ ຊ່ອຍກັນໄປມາ ເຮົາບໍ່ຕ້ອງຈຳເປັນຕ້ອງຈ້າງກໍໄດ້ ຢ່າມາເອົາເງິນມາຕັດມິດຕະພາບດີກວ່າເນາະພີ່ນ້ອງ. ເອົາ ປູກນີ້ແລ້ວກໍຊິໄປປູກພຸ້ນຕໍ່ແລ້ວພີ່ນ້ອງເອີຍ ບັດນີ້ບ້ານພໍ່ເຖົ້າອີກ. ໂອ້ຍເນາະ ບ່າວກ້ອງປູກມັນເບິດປີ ແຕ່ປີນີ້ກໍເງິນອອກຢ່າງດຽວເລີຍ ເງິນເຂົ້າ ຟັງເບິ່ງປີໜ້າ ຊິເຂົ້າຫຼືຊິອອກຫຼືຈັ່ງໃດກໍໄດ້ພີ່ນ້ອງເອີຍ. ນີ້ ນ້ອງມາຊ່ອຍມືສະໝັງ ເມື່ອວານນີ້ກໍປວດຫົວວ່າກິນກະຫຼ່ຳ ແພ້ກະຫຼ່ຳ ແພ້ກະຫຼ່ຳ. ຈ້ຳຂີ້ແຮ່ ອັນ ຈ້ຳຂີ້ແຮ່ ຈ້ຳຂີ້ແຮ່ ຈ້ຳເກືອ. ເອົາແລ້ວລະພີ່ນ້ອງເອີຍ ເຫຼືອໜ້ອຍດຽວ ເຫຼືອຄອງສອງຄອງນີ້ແຫຼະ ຄອງນ້ອຍໆນີ້ ຜູ້ຢາຍກໍຢາຍ ເພິ່ງຕັດມັນແຊ່ໃໝ່ໆເດີພີ່ນ້ອງເອີຍ ນີ້ກໍໄດ້ ແຊ່ໃໝ່ໆ ເພິ່ງເອົາຂຶ້ນຈາກນ້ຳໝັກ ນ້ຳໝັກຈົນເໝັນນະ ເປັນນ້ຳໝັກລ້ຽງລາກເນາະ ແບບອັນສານເຄມີເນາະ ແບບສານເຄມີລ້ວນໆເລີຍເນາະ ແຕ່ວ່າກໍບໍ່ເປັນຫຍັງດອກພີ່ນ້ອງເອີຍ. ເບິດບ້ານເຂົາເຈົ້າກໍພາກັນໃຊ້ສານເຄມີເບິດບ້ານຫັ້ນແຫຼະ ຄັນບໍ່ໃສ່ກໍບໍ່ເປັນໝາກເປັນຫົວເພິ່ນຫັ້ນວ່າເນາະ ກໍຕ້ອງຈຳເປັນຕ້ອງໄດ້ໃສ່ເນາະ. ອັນນີ້ນ້ອງຊາຍມັນກໍເຮັດໄປຕາມພາສາ ພຸ້ນແຫຼະ ທາງອັນນັ້ນພຸ້ນ ທາງອັນນັ້ນພຸ້ນ ໄປພຸ້ນ ພຸ້ນ ໄປຢາຍສາລາໄປ ແລ່ນເລັວ ຈົນໄດ້ພາເຂົ້າເມືອ ຊິດເບັດນີ້ ໂອ້ຍ ເຕະມັນແຫຼະເນາະ ເຮັດມາລຸປຸພະ. ໂອ້ຍ ໄດ້ ມັນຄືສຽບຖີ່ເຂົ້າ ຖີ່ເຂົ້າແທ້ວະ. ບໍ່ ຂອງມັນນ້ອຍ ລຳມັນນ້ອຍ. ມຶງຊິໃຫ້ກູແບບກົນເອົາແບບງັດໆໆ ແບບວ່າໃກ້ໆກັນ ແບບຄອງດຽວປະມານ 14 ຕັນພຸ້ນ. ໄຫວແລ້ວເວີຍເນາະ ເອົາຕິດກັນແລ້ວນັ້ນເກັ່ງເນາະ. ເປັນຫຍັງນີ້ ໄລຍະຫ່າງເອົາຈັກ 50 ເຊັນກໍໄດ້ ເຮົາບໍ່ໄດ້ເລ່ນປຸ໋ຍເລ່ນຫຍັງປານໃດ ບໍ່ມີໃສ່ກໍບໍ່ໄດ້ໃສ່ເນາະ ຕາມບ້ານເຮົາພີ່ນ້ອງເອີຍ ປູກໄປຕາມທຳມະຊາດນີ້ແຫຼະ ບໍ່ໄດ້ເນັ້ນເຄມີພໍປານໃດ ເພາະວ່າເງິນບໍ່ມີຊື້ເຄມີດອກເນາະ ປຸ໋ຍກະສອບ 1000 ກວ່າບາດພຸ້ນ ໂພດໂພ. ເຮັດການກະເສດບໍ່ແມ່ນຊິງ່າຍໆ ພີ່ນ້ອງເອີຍ ຕ້ອງມີເງິນມີຮອນ. ໜ້າດຳບໍ່ລະເມຍ. ກະເສດຕະກອນມັນບໍ່ມ່ວນດອກ ກະເສດຕະກອນ. ພຸ້ນແຫຼະ ຍາມໄດ້ໝາກໄດ້ໜ່ວຍພຸ້ນແຫຼະ ຍາມໄດ້ໝາກໄດ້ໜ່ວຍພຸ້ນແຫຼະ ມັນຈັ່ງຊິມີຍິ້ມແຍ້ມແຈ່ມໃສ ຢາກກິນຫຍັງກໍຊື້ກິນ ເພື່ອໃຫ້ເຕີມກຳລັງໃຈເຈົ້າຂອງເນາະ. ປູກໄປນຳກັນພີ່ນ້ອງເອີຍ. ບ້ານເຮົາມັນບໍ່ມີຫຍັງເຮັດດອກເນາະ ແຕ່ວ່າມີແນວເຮັດກໍເຮັດໄປນີ້ຊະກ່ອນນີ້ ປູກມັນປູກຫຍັງ ບໍ່ໄດ້ເມື່ອຍຂະໜາດນັ້ນດອກ. ມີທີ່ທາງມີທຶນເຮັດເລັກໆນ້ອຍໆ ເຮັດໄປຊະກ່ອນເນາະພີ່ນ້ອງເອີຍ. ບ້ານເຮົາມັນບໍ່ຫຼາຍວຽກເຮັດນະ. ຖ້າໄດ້ເຮັດວຽກເຈົ້າຂອງກໍແນວນີ້ແຫຼະນີ້ ມັນມີແນວນີ້ເຮັດໄປນີ້ ດູແລໄປ ແຕ່ວ່າກໍຕ້ອງທົນເອົາ. ຢູ່ໃນບ້ານໃນເມືອງເຮົາກໍຕ້ອງຫາເຮັດແນວອື່ນແດ່ເນາະ ແຕ່ວ່າຊິຖ້າແຕ່ມັນນີ້ກໍບໍ່ໄຫວອີກ. ໂອ້ຍ ນາຍ ມັນຫ່າງ ມັນຖີ່ເດ້ຫຳ ມັນຕິດກັນແທ້ເດ້ນະ. ເຫຼືອບໍ່? ເອົາໂລດ ຖີ່ຫຼາຍກໍບໍ່ໄດ້ຫຳ ມັນຊິບໍ່ເປັນຫົວ ຖີ່ຫຼາຍ ໃບມັນຂຶ້ນ ໃບມັນຂຶ້ນກັນ ມັນຫງຳ. ອ້ວນເດ້ໃນຄອງນະ ອ້ວນນະ. ຂ້າມຄອງພຸ້ນ ໃຫ້ລຸງນັນພຸ້ນ ລຳມັນ. ນີ້ ນ້ອງໃຫ້ນຸ່ງມາຊ່ອຍພີ່ນ້ອງເອີຍ ແລ້ວແລ້ວມື້ນີ້ ບໍ່ກ້ອງບໍ່ໄດ້ສຽບດອກ ເວົ້າຢ່າງດຽວ ເນັ້ນເວົ້າ. ໂອ້ຍ ເດີພີ່ນ້ອງເອີຍ ຫາເຫື່ອຫາແຮງກັນ ຍາດຕິພີ່ນ້ອງກັນ ເພິ່ນມາຊ່ອຍເຮົາ ເຮົາກໍໄປຊ່ອຍເພິ່ນ ບໍ່ຍາກດອກ. ເທື່ອເພິ່ນອອກໄປສຽບ ເຮົາກໍນອນ ເຮັດ ກູເປັນໄຂ້ເດີ ກູໄປບໍ່ໄດ້. ເຂົາມາຊ່ອຍແລ້ວ ຊິບໍ່ໄປຊ່ອຍເຂົາບໍ່ໄດ້ເດີພີ່ນ້ອງເນາະ. ວ່າຊິບ້ຽວເພິ່ນຈັກບາດນີ້ ໃຫ້ແລ້ວດອກ ຄືຊິຄຽດຫຼາຍປີເຕີບຢູ່ດອກ. ພີ່ນ້ອງ ນີ້ກໍເປັນນາບ່າວກ້ອງນະ ຍັງຫຼາຍຢູ່ ທີ່ຍັງຫຼາຍພີ່ນ້ອງ. ພຸ້ນ ຍັງປ່າພຸ້ນ ປ່າສອງຝັ່ງພຸ້ນ ພຸ້ນເລີຍແຫຼະ ປ່ານີ້ກໍໄດ້ພຸ້ນ ເຫຼືອອີກຫຼາຍໄຮ່ຢູ່ ຝັ່ງນີ້ເຫຼືອອີກຫຼາຍໄຮ່ແຮງ ປະມານ 10 ກວ່າໄຮ່ຝັ່ງນີ້ນະ. ຝັ່ງພຸ້ນຍັງຫຼາຍແຮງ ຝັ່ງພຸ້ນເນາະ 20 30 ພຸ້ນແຫຼະ ໄປຝັ່ງພຸ້ນພີ່ນ້ອງເອີຍ ຍັງຫຼາຍໄຮ່ຢູ່ດອກ. ມັນທີລະພໍເດີ ເດີ ມັນວ່າ ເອົາ ພີ່ນ້ອງເອີຍ ແລ້ວແລ້ວ ມື້ນີ້ກໍໄດ້ ດີໃຈແລ້ວແຫຼະ ດີມົກດີໃຈ ເຫຼືອແຕ່ນີ້ແຫຼະ ສວນທີ່ເຂົາມາຊ່ອຍນີ້ແຫຼະນີ້ ເຂົາບໍ່ມາຍົກລ່ອງໃຫ້ຈັກເທື່ອນີ້ ໃຈຊິຂາດເລີຍ ວ່າຢາກໃຫ້ມັນແລ້ວພ້ອມກັນເລີຍ ວ່າປູກມື້ນີ້ ມື້ອື່ນເຊົ້າຕໍ່ຕົວນັ້ນເລີຍ ບໍ່ໄດ້ ເຂົາບໍ່ໄດ້ມາຍົກລ່ອງໃຫ້ຊ້ຳ. ຄັນເຂົາມາຍົກລ່ອງໃຫ້ນະ ໂອ້ຍ ຊິແລ້ວເລີຍແຫຼະ ແລ້ວພ້ອມກັນ ໄປຫາເຮັດແນວອື່ນ ຫາເງິນຫາຄຳ ເພາະວ່າເຮົາໃຊ້ເວລາກັບການປູກມັນກໍເສຍເງິນເສຍຄຳຫຼາຍເນາະ ແຕ່ວ່າກໍຕ້ອງຈຳເປັນຫັ້ນພີ່ນ້ອງເອີຍ ເຮັດຂອງເຮົາ. ຂອງບ່າວກ້ອງປີນີ້ກໍບໍ່ຫຼາຍປານໃດດອກ ເພາະວ່າເຮັດໄຮ່ນາພຸ້ນ ໄຮ່ນາສອງສາມໄຮ່ກໍບັກໄຮ່ລະເກືອບອັນລະ 2 ໄຮ່ພຸ້ນແຫຼະ ໄຮ່ໜຶ່ງນະ ປະມານ 6 ໄຮ່ ໄຮ່ນາເນາະ ເກືອບ 6 ໄຮ່ແຫຼະຄິດວ່າ. ເອົາ ແລ້ວແຫຼະພີ່ນ້ອງເອີຍ ນີ້ແຫຼະບັນຍາກາດຍາມມື້ແລງ ຕອນບ່າຍໆ ຕົ້ນໄມ້ໃບຫຍ້າກະຄືແບບຂຽວ ຂຽວດີຂະໜາດເນາະ. ນີ້ລະພີ່ນ້ອງເອີຍ ປູກແລ້ວກໍປົງນຳນະ ລຳມັນກໍໄດ້ ດິນດອນຕອນຫຍ້າເຮົາກໍພໍມີພໍເຮັດ ກໍເຮັດໄປນະພີ່ນ້ອງເນາະ ບ້ານເຮົາ ດິນດອນຕອນຫຍ້າບ້ານເຮົາມັນຫຼາຍ ຄົນລາວນີ້ ແຕ່ບໍ່ມີຕົ້ນທຶນ ບາງຄົນກໍບໍ່ໄດ້ເຮັດ ບໍ່ໄດ້ສ້າງ ກໍຢູ່ໃນຈຸດເດີມເນາະ ບາງຄົນກໍໜີໄປເຮັດວຽກເຮັດງານໄທ ເພື່ອຊິໄດ້ມາເຮັດຢູ່ບ້ານຢູ່ເມືອງໂຕເອງ ບາດໂທ້ ໃຊ້ເວລາຫຼາຍປີເນາະພີ່ນ້ອງເນາະ. ບາງຄົນກໍໄປຢູ່ໄທ ໄປສ້າງຄອບຄົວຢູ່ໄທ ບາງຄົນກໍໄດ້ ບໍ່ໄດ້ມາງ່າຍເນາະ. ແລ້ວແລ້ວພີ່ນ້ອງເອີຍ ມາແລ້ວຢູ່ນີ້ແລ້ວນີ້ ແລ້ວຢູ່ນີ້ແລ້ວນີ້. ແຕ່ນີ້ມາສຽບເດີເນາະ ຊິໄດ້ລຳມັນ ຊິໄດ້ລຳມັນ. ໂອ້ຍ ຂົນຂຶ້ນໄປໄວ້ຖຽງ ສູບໍ່ພໍມາເອົາຕິ. ເອົາ ແລ້ວແລ້ວພີ່ນ້ອງເອີຍ ໂອ້ ແລ້ວແລ້ວ ສວນບ່າວກ້ອງກໍໄດ້ ຈຸດຈົບ ມາຫາລ້າງແຂ້ງລ້າງຂາ ເກັບກະສອບກະແສບ. ບັກຫຼ້າ ຫານ້ຳມາກິນເດີ ຫານ້ຳໃຫ້ຍາຍເດີ ໃຫ້ແມ່ໃຫຍ່ເດີ. ຜັກຫຍ້າກໍໄດ້ ຕົ້ນກະທອກກະຖິນ ແຕ່ກີ້ປູກຫຼາຍພີ່ນ້ອງ ມັນຕາຍ ງົວເຂົ້າມາຍ່ອງ ງົວມັນເກີນງົວ ງົວສ່ຳໜຶ່ງມັນກໍດຸດເຂົ້າ. ໂອ້ ເອົາ ພີ່ນ້ອງ ມື້ນີ້ກໍຊິປະມານນີ້ເດີ ຝາກເນື້ອຝາກໂຕ ກົດຕິດຕາມບ່າວກ້ອງແດ່ເດີ ສະໜັບສະໜູນໃຫ້ກຳລັງໃຈ.